ປະເທດໄທນີ້ລະພີ່ນ້ອງ ປະເທດໄທ ຕົ້ນໄມ້ຊື່ໆ ເພິ່ນຍັງເກັບຮັກສາໄວ້ພີ່ນ້ອງ. ເບິ່ງນີ້ພີ່ນ້ອງ ຕົ້ນໄມ້ນີ້ ຫຼາຍແສນນະພີ່ນ້ອງນະ ຖ້າຊື້ມາປູກນີ້. ໂອ້ຍ ພີ່ນ້ອງເອີຍ ຕົ້ນໄມ້ປະເທດໄທພີ່ນ້ອງ ເພິ່ນຮັກສາໄວ້ແບບວ່າເປັນເອກະລັກ ເປັນຮົ່ມເປັນຫຍັງກໍໄດ້ເນາະ ແບບວ່າເປັນທີ່ພັກພິງກໍໄດ້ເນາະ ເວລາເຊົາເມື່ອຍເຊົາຫຍັງ. ເບິ່ງພີ່ນ້ອງ ເພິ່ນບໍ່ທຳລາຍນະພີ່ນ້ອງນະ ເພິ່ນປູກໄວ້ເລີຍ ໃຫ້ມັນໃຫຍ່ຢູ່ນີ້. ຖ້າເປັນປະເທດອື່ນນະພີ່ນ້ອງນະ ປານນີ້ຕົ້ນໄມ້ຕົ້ນນີ້ນະ ຕັດເຮັດຖ່ານແລ້ວ ເປັນຟືນແລ້ວ ຖືກໄຟຈູດແລ້ວພີ່ນ້ອງເອີຍ ຖືກເຂົາຕັດເລື່ອຍໄມ້ເລື່ອຍຕອກໄປເຮັດເຮືອນເຮັດນັ້ນເຮັດນີ້ແລ້ວ. ແຕ່ວ່າປະເທດໄທເພິ່ນນີ້ ໂອ້ຍ ພີ່ນ້ອງເອີຍ ເພິ່ນເກັບໄວ້ສະສົມໄວ້ພີ່ນ້ອງເອີຍ. ເບິ່ງນີ້ພີ່ນ້ອງ ປາດໂທ້ ສຳພໍປະເທດເພິ່ນຈະເລີນ ປະເທດເພິ່ນກ້າວໜ້າໄປຕະຫຼອດ ແບບວ່າຂະໜາດຕົ້ນໄມ້ຊື່ໆນະພີ່ນ້ອງນະ ເພິ່ນຍັງບໍ່ທຳລາຍນະ. ຄິດເບິ່ງ ຄິດເບິ່ງຄວາມພັດທະນາຂອງເພິ່ນ ຄິດເບິ່ງການຮັກສາຂອງເພິ່ນນະ ຮັກສາສິ່ງແວດລ້ອມເນາະ ແບບວ່າຕົ້ນໄມ້ຕົ້ນຫຍັງ ແບບວ່າຮັກສາ ບໍ່ໄດ້ຕັດບໍ່ໄດ້ຫຍັງນະພີ່ນ້ອງນະ. ເບິ່ງນີ້ ຈັກປີແລ້ວນີ້ພີ່ນ້ອງ ໂອ້ຍ ເພິ່ນປູກໄວ້ຢູ່ໜ້າຄອນໂດນີ້ ເບິ່ງເອົາພີ່ນ້ອງນີ້ ຄວາມເປັນຈິງແລ້ວນີ້ ບ່າວວິນຊິຖ່າຍໃຫ້ພີ່ນ້ອງເຫັນນຳກັນນີ້. ເບິ່ງນີ້ ເພິ່ນເກັບຮັກສາໄວ້ນະພີ່ນ້ອງນະ ເພິ່ນຊິບໍ່ຕັດບໍ່ຫຍັງນະພີ່ນ້ອງນະ. ມັນແຕກຕ່າງກັນຫຼາຍກັບປະເທດອື່ນພີ່ນ້ອງ ເບິ່ງເອົາພີ່ນ້ອງ. ຄັນເວົ້າແລ້ວ ໂອ້ຍ ອວຍປະເທດໄທໄປຫຼືເປົ່າ? ບໍ່ໄດ້ອວຍພີ່ນ້ອງ ເວົ້າຄວາມເປັນຈິງເລີຍນີ້. ເບິ່ງນີ້ ຕົ້ນໄມ້ຕົ້ນຕອກຕົ້ນນີ້ນີ້ ເບິ່ງນີ້ ພີ່ນ້ອງເບິ່ງເອົາພີ່ນ້ອງນີ້ ຄວາມເປັນຈິງນີ້ ເບິ່ງນີ້ ອຸດົມສົມບູນນີ້ ເບິ່ງນີ້ ເບິ່ງຕົ້ນໄມ້ຕົ້ນນີ້ ຈັກປີແລ້ວພີ່ນ້ອງ. ຖ້າວ່າເພິ່ນຊື້ມາປູກນີ້ ໜ້າຈະຫຼາຍແສນຫຼາຍໝື່ນຢູ່ເຕີບນະພີ່ນ້ອງນະ. ເບິ່ງເອົາພີ່ນ້ອງ ແລ້ວກໍບໍ່ແມ່ນມີຕົ້ນດຽວນີ້ນະ ຫຼາຍໆຕົ້ນພີ່ນ້ອງ ເພິ່ນຮັກສາໄວ້. ໂອ້ຍ ພີ່ນ້ອງເອີຍ ອັນນີ້ແລ້ວປະເທດໄທເນາະ ຖ້າປະເທດອື່ນນີ້ຖືກຕັດ ຖືກຈູດ ຖືກຫວຽດເຂົາຕັດເອົາໄປຂາຍໝົດແລ້ວນີ້ ຖ້າຢູ່ປະເທດລາວນີ້ ຖ້າຢູ່ບ້ານເຮົານີ້. ແຕ່ວ່າປະເທດໄທນີ້ເພິ່ນຮັກສາໄວ້ ຊ່ອຍກັນຮັກສາພີ່ນ້ອງເອີຍ. ປາດ ແລ້ວກໍຈ້າງຄົນມາຫົດນ້ຳຫົດຫຍັງ ປາດໂທ້ ນີ້ແຫຼະພີ່ນ້ອງ ຄວາມເປັນຈິງປະເທດໄທ ພີ່ນ້ອງ ເບິ່ງເອົາພີ່ນ້ອງ. ປາດ ໂອເຄເນາະພີ່ນ້ອງ ຄລິບນີ້ກໍຝາກພີ່ຝາກນ້ອງກົດໄລກົດແຊເນາະ ເອົາຄວາມຄິດເຫັນຈັ່ງໃດກໍກົດເຂົ້າມາເດີພີ່ນ້ອງເດີ. ທັກທາຍສະບາຍດີພີ່ນ້ອງ.